ໂອ້ ວິວງາມນະ ສາຍໝອກເນາະ ເປັນໝອກ ແລ້ວໄຫຼມາເປັນສາຍເປັນສາຍເລີຍ. ນີ້ກໍຈະເປັນຕຶກອາຄານໃນ ເປັນຢູ່ແຖບບໍລິເວນເນາະ ແຄມທາງ. ໂອ້ ໃນມື້ນີ້ເນາະທຸກຄົນເນາະ ແຕ່ວ່າຝົນຕົກ. ໂອ້ ອາກາດໃນບັນຍາກາດໃນມື້ນີ້ຈະວ່າແຂວງໄຊສົມບູນເນາະ. ໂອ້ ຖືວ່າມື້ນີ້ຝົນຕົກເວີຍທຸກຄົນເອີຍ ວ່າຊິພາທຸກຄົນເນາະ ຈະວ່າໄປຊົມບັນຍາກາດທີ່ວ່າພູຫົວໂລ້ນ. ໃນມື້ນີ້ກໍວ່າຝົນຕົກ ຕົກມາກໍວ່າແຮງເລີຍທຸກຄົນນະ. ຈະພາທຸກຄົນເນາະໄປຊົມບັນຍາກາດທີ່ວ່າຊ່ວງລະດູຝົນແບບນີ້ ດຽວຂຶ້ນພູຫົວໂລ້ນ ເບິ່ງເນາະ ຈະວ່າວິວຈະງາມບໍ່ ໃນບັນຍາກາດຈະວ່າຝົນຕົກແບບນີ້ເລີຍ. ໄຊສົມບູນເນາະທຸກຄົນເນາະ ຈະສະພາບອາກາດໃນຊ່ວງນີ້ຈະມີຝົນຕົກຕະຫຼອດເລີຍ ເພາະວ່າຊ່ວງລະດູຝົນ ເພາະວ່າໄຊສົມບູນໄດ້ອຸດົມສົມບູນ ສະພາບອາກາດເນາະ ແຕ່ວ່າຝົນຕົກ ແລ້ວກໍເຮັດໃຫ້ອາກາດດີ ເຢັນຂະໜາດເລີຍທຸກຄົນ. ຈະມີໝອກເນາະ ແຕ່ວ່າປົກຄຸມດ້ວຍ ທັດສະນະການມອງເຫັນກໍຄ່ອນຂ້າງຈະເບິ່ງມີແຕ່ໝອກຄວັນ. ໂອ້ ເຢັນຂະໜາດເລີຍ ໄຊສົມບູນໃນມື້ນີ້ເນາະ. ດຽວຈະພາທຸກຄົນເນາະ ຈະແບບໄປຊົມບັນຍາກາດໃນຊ່ວງລະດູຝົນ ຫຼືວ່າມື້ນີ້ນະ ເປັນຊ່ວງທີ່ວ່າໄລຍະຝົນຕົກແຮງໃນມື້ນີ້. ຈະພາທຸກຄົນເນາະ ຈະໄປຢູ່ຈຸດທີ່ວ່າສູງໜ້ອຍໜຶ່ງໃນການຂຶ້ນພູຫົວໂລ້ນ ວ່າຈະມີວິວ ຫຼືວ່າທຳມະຊາດງາມບໍ່ໃນມື້ນີ້ເນາະ ໃນຝົນຕົກ. ຝົນຕົກກໍຄ່ອນຂ້າງຈະແຮງເລີຍ ເຮັດໃຫ້ອາກາດນີ້ເຢັນສະບາຍສົດຊື່ນເນາະ. ດຽວມື້ນີ້ກໍເປັນມື້ວັນຢຸດແດ່ ກໍຖືກຊ່ວງລະດູຝົນ. ອັນນີ້ກໍຂຶ້ນມາຮອດເນາະ ແຕ່ໃນບໍລິເວນທາງຂຶ້ນພູຫົວໂລ້ນ. ມື້ນີ້ຈະພາທຸກຄົນເນາະ ຈະໄປຊົມບັນຍາກາດພູຫົວໂລ້ນ ໃນບັນຍາກາດທີ່ວ່າຊ່ວງຂຶ້ນມາຮອດລະ ຈະເຮັດໃຫ້ຈະວ່າມີລົມເນາະ ພັດມາຄ່ອນຂ້າງຈະແຮງເລີຍ ເພາະວ່າມື້ນີ້ກໍມີຝົນຕົກລົງມາແຮງຫຼາຍທຸກຄົນເອີຍ. ວ່າສະພາບອາກາດເນາະ ຈະວ່າໃນໄຊສົມບູນ ກໍເຮັດໃຫ້ຝົນຕົກກັນຕົກຕໍ່ເນື່ອງເລີຍ ເພາະວ່າມັນຢູ່ຈຸດສູງ ແລ້ວກໍເປັນພູສູງຫຼາຍ. ທາງໜ້າເນາະ ຈະເປັນທີ່ພັກຕາກອາກາດ ກໍເຫັນຫຼາຍຄົນຈະວ່າເດີນທາງເຂົ້າມາໃນທ່ອງທ່ຽວ ແຕ່ວ່າມື້ນີ້ແຕ່ວ່າຝົນຕົກ ກໍສ່ວນນ້ອຍຈະເດີນທາງເຂົ້າມາ ເພາະວ່າມັນຄ່ອນຂ້າງຈະລຳບາກ. ຖ້າມື້ໃດເນາະ ແຕ່ວ່າຟ້າແດດ ຫຼືວ່າເປັນມື້ວັນຢຸດ ກໍຈະມີນັກທ່ອງທ່ຽວທີ່ວ່າມາທ່ຽວ ມາທ່ຽວຫຼິ້ນເນາະ ມາພັກຜ່ອນ ກໍຈະມີຄົນຕ່າງປະເທດ ແລ້ວກໍມີຄົນຕ່າງແຂວງກໍຫຼາຍ. ກໍເຫັນວ່າວິວງາມໆເລີຍທຸກຄົນເອີຍ. ດຽວມາຈຸດທີ່ວ່າສູງລະດັບໜຶ່ງ ແຕ່ກໍບໍ່ແມ່ນສູງທີ່ວ່າສຸດລະ ກໍຢູ່ທາງໜ້າເນາະ ຈະເປັນຈຸດທີ່ວ່າສູງໆ ແລະ ເປັນຈອມພຸ້ນ ທີ່ວ່າຫຼາຍຄົນທີ່ວ່າມັກຂຶ້ນໄປສຳຜັດ ມັກໄປປີນພູປີນຜາ. ກວ້າງໄດ໋ນີ້ ປ້າ ບໍ່ກວ້າງໆເລີຍທຸກຄົນເອີຍ. ຈະວ່າເປັນພູຫົວໂລ້ນ ທອດຍາວອອກໄປຮອດຕີນພູຕີນຜາ. ມື້ນີ້ຈະວ່າອາກາດດີ ຈະວ່າມາຖ່າຍໃຫ້ທຸກຄົນໄດ້ເບິ່ງໃນສະພາບອາກາດ ຈະວ່າພູຫົວໂລ້ນ ໃນມື້ທີ່ວ່າຝົນຕົກເນາະ ຈະເຫັນມີໝອກປົກຄຸມລົງມາ. ໂອ້ຍ ຖືວ່າງາມ ແລ້ວກໍເຢັນສະບາຍ. ເປັນທົ່ງຫຍ້າທີ່ວ່າກວ້າງຂວາງ. ໃນແຕ່ດົນນີ້ເພິ່ນຈະເປັນ ໃນແຕ່ກ່ອນເພິ່ນຈະເຮັດເປັນຄັງງົວ ຄັງປະສັດລ້ຽງ. ດຽວນີ້ກໍມີການທີ່ວ່າຫຼາຍປີຜ່ານມາເນາະ ຈະມີການທີ່ວ່າເຮັດເປັນແຫຼ່ງທ່ອງທ່ຽວ ເປັນພູຫົວໂລ້ນແບບນີ້ເລີຍ. ຈຸດນັ້ນເນາະ ຈະວ່າເປັນຈຸດທີ່ພັກ ກໍຈະເຫັນຫຼາຍຄົນທີ່ວ່າເລີ່ມທະຍອຍມາທ່ຽວ. ເພາະວ່າຝົນຕົກກໍຄ່ອນຂ້າງຈະເບົາບາງລົງແລ້ວ. ໃນຕອນເຊົ້າ ຫຼືວ່າຕອນສວຍນີ້ກໍຍັງຕົກຢູ່ຮັກຄອຍ. ຈະເປັນບ້ານພັກທີ່ວ່າຕາກອາກາດ. ກໍເລີ່ມມີບັນດາທີ່ວ່າເປັນຜູ້ແຊບຜູ້ສາວກັບຜູ້ບ່າວທຸກຄົນ. ສ່ວນຫຼາຍເຂົາເຈົ້າກໍມາຖ່າຍຮູບເຊລຟີເນາະ ທີ່ວ່າມາປີນພູຫົວໂລ້ນແລ້ວ ສ່ວນຫຼາຍຜູ້ຍິງນີ້ຈະມັກເລີຍ ໃນການທີ່ວ່າມາຖ່າຍຮູບກັບທຳມະຊາດ. ໂອ້ ຈະແນມເຫັນທີ່ວ່າເປັນຕົວເມືອງອະນຸວົງຢູ່ໄກໆເລີຍ ເພາະວ່າມີເຟືອປົກຄຸມຫຼາຍເນາະ ຈະແນມເຫັນທີ່ວ່າຄ່ອນຂ້າງຈະບໍ່ແຈ້ງປານໃດ. ໂອ້ ມາຮອດຈຸດນີ້ລະ ອາກາດດີຂະໜາດເລີຍ ມີລົມພັດມາ ແລ້ວກໍເຮັດໃຫ້ກິ່ນອາຍຂອງທຳມະຊາດເນາະ ມີພັດມານີ້ຄ່ອນຂ້າງຈະເຢັນສະບາຍ. ເສຍທີເສຍວ່າມັນຝົນຕົກ. ໂອ້ ເສັ້ນທາງເນາະ ທີ່ວ່າໃນການຈະຂຶ້ນພູ ຈະແນມເຫັນທີ່ວ່າໄກໆ ໂອ້. ຄ່ອນຂ້າງຈະເປື້ອນເນາະ ຫຼືບາງຄົນອາດຈະຂະຫຼາດ ແລ້ວກໍເກີດອຸບັດຕິເຫດໄດ້ເນາະ. ຊ່ວງໜ້າຝົນຖ້າມາປີນພູລະ ລະມັດລະວັງແດ່ ໃນການຈະວ່າເດີນທາງເນາະ ໃນຊ່ວງໄລຍະທີ່ວ່າຝົນຕົກແບບນີ້ເລີຍ ທີ່ເຮັດໃຫ້ຝົນຕົກ ແຕ່ວ່າກໍບໍ່ຂາດເນາະ ທີ່ວ່າຫຼາຍຄົນກໍມັກມາຜະຈົນໄພ ຝົນຕົກສ່ຳໃດກໍມາໄດ້ເນາະ. ໃນການທີ່ວ່າມາຈຸດທີ່ວ່າເຮົາມາທ່ຽວມາຫຼິ້ນແລ້ວ ເຮັດໃຫ້ມີຄວາມສຸກ ເຖິງຈະຝົນຈະຕົກ ຫຼືແດດຈະອອກ ກະພາຝົນພາແດດມາເລີຍ. ຮອດແຕ່ລະຈຸດນີ້ເພິ່ນກະຈະມີຕູບເນາະ ທີ່ວ່າໃຫ້ບັນດານັກທ່ອງທ່ຽວ ຫຼືວ່າແຂກຜູ້ຄົນມາ ແລ້ວກະເພິ່ນກະຈະເປັນຕູບແບບນີ້ໃຫ້ພັກເຊົາ. ແລ້ວກໍເປັນຕູບເປັນຕູບໄປເນາະ ແຕ່ລະຈຸດກໍບໍ່ຫຼາຍປານໃດ ປະມານຫ້າຫົກຕູບນີ້ທຸກຄົນ ໃນເພິ່ນສ້າງເອົາໄວ້ໃຫ້ຕ້ອນຮັບບັນດານັກທ່ອງທ່ຽວທີ່ວ່າເມື່ອແລ້ວກໍມາເຊົາຮົມເຊົາຝົນ. ຊ່ວງໜ້າຝົນແບບນີ້ຈະງາມກັບໜ້າໜາວ. ຝົນຕົກສ່ຳໃດກໍມີຫຼາຍຄົນເນາະ ມັກຜະຈົນໄພເນາະ ສ່ວນຫຼາຍກໍຈະມີໃສ່ເສື້ອທີ່ວ່າກັນຝົນ. ໂອ້ ຕົກແຮງເລີຍທຸກຄົນເອີຍ ໃນມື້ນີ້ ກໍຊິໄດ້ເຊົ່າຕູບຢູ່ບ່ອນນີ້ກ່ອນເນາະ. ໂອ້ ຝົນນີ້ວ່າຕົກແຮງ ແລ້ວກໍຄ່ອນຂ້າງຈະມີລົມພັດມາໜາວເລີຍ. ໂຊນທາງນີ້ຈະເປັນພູເນາະ ຈະເປັນພູ ແລ້ວເພິ່ນຈະມີທີ່ພັກໂຊນທາງນີ້ ອີກຟາກໜຶ່ງ. ຟາກທາງນີ້ກໍຈະເປັນທີ່ວ່າອີກພູດ້ານໜຶ່ງ ແລ້ວກໍຈະມີບ້ານພັກຕາກອາກາດ ແລ້ວກໍຈະມີບ່ອນພັກຫຼາຍໆຄົນ ແລ້ວກໍມີບ່ອນຂາຍເຄື່ອງ. ທາງນີ້ຈະຈຸດທີ່ວ່າຫຼາຍຄົນເນາະ ໄປເຊລຟີ ແລ້ວກໍໄປຖ່າຍຮູບໃນຈຸດທີ່ວ່າສູງໆພຸ້ນ. ຝົນບໍ່ຢຸດເລີຍ ວ່າຕົກຕໍ່ເນື່ອງ ແຕ່ວ່າບໍ່ຕົກແຮງ ແຕ່ວ່າຕົກແລ້ວກໍແບບຕົກດິນເລີຍ. ຄືຈະແດດອອກນີ້ ແຕ່ກໍມີໝອກ ແຕ່ວ່າປົກຄຸມຫຼາຍຂະໜາດເລີຍ. ໂອ້ ຢູ່ໄກໆຈະເຫັນບັນດານັກທ່ອງທ່ຽວເລີ່ມຂຶ້ນມາ ຫຼືວ່າມາທ່ຽວແລ້ວ. ຍັງຢູ່ລຸ່ມພຸ້ນເນາະ. ກຳລັງຖ່າຍຮູບ ແລະ ເຊລຟີຫຼາຍຢ່າງເນາະ. ຝົນຕົກກໍມາຫຼາຍ ເຖິງວ່າທີ່ຝົນຕົກແດດອອກກໍມັກມາເນາະ ໃນການທີ່ວ່າຈະປີນ. ກ່ອນຈະມາ ຫຼືວ່າບິນພູຫົວໂລ້ນນີ້ ອີກຢ່າງຕ້ອງມີທີ່ວ່າມີຄັນຮົ່ມ ແລ້ວກໍມີເສື້ອກັນຝົນ ເພາະວ່າຊ່ວງນີ້ກໍ ເພາະວ່າມັນຕົກຕະຫຼອດເດ້. ບາງມື້ນີ້ມັນຈະແດດປະມານ 2 ຊົ່ວໂມງ ທຸກຄົນ ແດດໃສ່ສົມບູນ. ການນັ້ນຈະ ຄືວ່າຊ່ວງຝົນມັນຈະຕົກຕໍ່ເນື່ອງເລີຍ ຫຼາຍວັນທີ່ຕິດຕໍ່ກັນ ຈະມີແສງແດດນີ້ປະມານ 2-3 ຊົ່ວໂມງ ແລ້ວກໍຈະມີຝົນ. ແດດຕອນເຊົ້າ ແລ້ວຕອນສວຍຕົກ ຕອນແລງກໍຕົກເລີຍ. ແຄ່ຕອນເຊົ້າມັນຕົກນີ້ ມີແຕ່ຕອນແລງເນາະ ກໍມີແດດແລ້ວກໍແລ້ວເລີຍ. ສະພາບອາກາດໃນໄຊສົມບູນມັນ ເພາະວ່າມັນອາກາດເຢັນຫຼາຍ ເປັນພູສູງແບບນີ້ ເຮັດໃຫ້ຈະວ່າສະພາບອາກາດນີ້ຈະມີຝົນຫຼາຍ ແຕ່ວ່າມັນຕົກກໍບໍ່ຕົກແຮງເດ້ ແຕ່ວ່າມັນຕົກກໍຄ່ອນຂ້າງຈະຕົກລິນເນາະ ແຕ່ວ່າຕົກເປັນຝົນແບບວ່າ ກໍລົມພັດມາແລ້ວກໍມີຝົນຝອຍນ້ອຍ ເປັນຝອຍເນາະ ແຕ່ວ່າຕົກ ແຕ່ວ່າມັນຕົກແຮງ ບາງເຂດນີ້ກໍເຮັດໃຫ້ຈະມີບາງຈຸດທີ່ວ່ານ້ຳຖ້ວມ. ເອົາ ຜູ້ຄົນກໍເລີ່ມທະຍອຍເລີ່ມມາ ສ່ວນຫຼາຍຈະເດັ່ນມາກມາຈະເປັນຄູ່ບ່າວສາວ ແລ້ວກໍເປັນຄອບຄົວ ໃນຊ່ວງທີ່ວ່າວັນຢຸດແບບນີ້ຈະມາຫຼາຍເລີຍ. ແຕ່ເສຍທີທີ່ວ່າຝົນມື້ນີ້ຝົນຕົກ ເພາະວ່າຄ່ອນຂ້າງຈະແຮງ ແລ້ວກໍຕົກຕະຫຼອດ. ດຽວຈະພາທຸກຄົນເນາະ ຈະໄປເບິ່ງວິວອີກພາກໜຶ່ງ ຈະເປັນແນວໃດ. ຄ່ອນຂ້າງຈະມື່ນ ເພາະວ່າຈຸດນີ້ ເພາະວ່ານັກທ່ອງທ່ຽວເອົາລົດມາແລ້ວຈະບໍ່ມີຫຍ້າຫຼາຍ ຄ່ອນຂ້າງຈະຍ່າງລຳບາກ ລະມື່ນເລີຍ. ພາກນີ້ກໍຈະເປັນວ່າຕີນພູ ຖັດຕໍ່ໄປກໍຈະເປັນຄັງງົວ ວ່າຈະເປັນທົ່ງນາກວ້າງໆເລີຍ ທາງຕີນພູເນາະ. ກໍຈະມີເຮືອນທີ່ວ່າປະຊາຊົນຢູ່ອ້ອມແອ້ມກັບຕີນພູ. ອັນນີ້ກໍຈະແນມໄປໄກໆເນາະ ຈະເຫັນທົ່ງນາທີ່ວ່າຂຽວສົດງົດງາມ ສຸດຫູລູກຕາເລີຍ. ບໍ່ມີຕົ້ນໄມ້ໃຫຍ່ ມີແຕ່ທົ່ງ ເປັນຕົ້ນຫຍ້າແບບນີ້. ສົມພອນເນາະ ເພິ່ນຈະເຮັດຈະວ່າເປັນຄັງຕົວສັດໃນອະດີດ. ປັດຈຸບັນກໍຈະເປັນ ຈະວ່າເປັນແຫຼ່ງທ່ອງທ່ຽວທີ່ຫຼາຍຄົນມາສຳຜັດ ແລ້ວກໍມາໃຊ້ຖ່າຍຮູບເຊລຟີ. ເພິ່ນຈະລ້ຽງຕົວໝາເນາະ ຈະວ່າໃກ້ໆມັນຈະມີເຫັນຕົວສັດເປັນໂຕໝາທີ່ວ່າກິນຫຍ້າຢູ່ກາງສັນພູ. ຢ່າລືມພັດລົມເນາະທຸກຄົນ ແຕ່ວ່າໃນການທີ່ວ່າມາທ່ຽວພູຫົວໂລ້ນ ອີກຢ່າງທີ່ສຳຄັນ ຢ່າລືມພັດລົມກັບເສື້ອກັນຝົນ ເພາະວ່າຕົກຕະຫຼອດໃນຝົນນີ້ ຈະບໍ່ເຊົາເລີຍເນາະໃນມື້ນີ້. ແຕ່ວ່າເຫັນທິວທັດທີ່ວ່າທຳມະຊາດເປັນມຸມທີ່ວ່າ 360 ອົງສາເນາະ ເປັນວິວທາງຕົວເມືອງ ແລ້ວກະບັນດາຕຶກອາຄານກະເຫັນຈະວ່າງາມ. ໂອ້ ທາງໜ້ານີ້ຈະເປັນຫໍເນາະ ຈະວ່າເປັນຫໍຂ່າວ. ໂອ້ ລົມແຮງຂະໜາດເລີຍ ຄືວ່າຈຸດສູງແບບນີ້ຈະລົມພັດມາຄ່ອນຂ້າງຈະແຮງເລີຍ. ການອອກທ່ອງທ່ຽວກໍບໍ່ຂາດສາຍເນາະ ໃນແຕ່ລະມື້ແຕ່ລະວັນ ກໍໃຫ້ຄວາມສົນໃຈ. ກໍບໍ່ຄືແຂວງອື່ນນະ ໄຊສົມບູນ. ໂອ້ ເລີ່ມມາຫຼາຍນະ ແຕ່ວ່າຝົນກໍເລີ່ມຈະຢຸດ ກໍເຖິງຂັ້ນທີ່ວ່າບໍ່ຢຸດເນາະ. ໂອ້ ຕົກ ກໍຕົກຕະຫຼອດເລີຍ. ຈຸດນີ້ເປື້ອນຫຼາຍ ຈຸດນີ້ ຈຸດນີ້ຂີ້ຕົມນີ້. ຫຼາຍຄົນເນາະ ທີ່ວ່າມາຮອດຈຸດນີ້ແລ້ວ ມາຖ່າຍຮູບແລ້ວກໍເຊລຟີ. ກໍຈະເຫັນເປັນ ສ່ວນຫຼາຍຈະເປັນກຸ່ມໄວລຸ້ນເນາະ ເປັນຜູ້ບ່າວຜູ້ສາວຫຼາຍກວ່າໃນມື້ນີ້. ຈະເອົາຄັນຮົ່ມມາຄູ່ຫຼານເລີຍ ແລ້ວກໍມາຖ່າຍຮູບກັບ ຫົວໂລ້ນ. ຈຸດນີ້ເດຈະເຫັນວິວທີ່ວ່າງາມ. ສ່ວນຫຼາຍຈະເອົາລົດຈັກ ຫຼືວ່າໃນການເດີນທາງເນາະ, ຫຼາຍຄົນກໍຈະເອົາລົດແບບລົດຈັກນັ້ນມາທ່ຽວ. ມັນຈະມີຮາວກັ້ນເນາະ, ແຕ່ວ່າຫຼາຍຄົນເອົາລົດໃຫຍ່ໄປເດ້, ແຕ່ວ່າເສັ້ນທາງຈະເປື້ອນເລີຍ. ຕູບນີ້ກໍບໍ່ໃຫຍ່ເນາະ, ເພິ່ນເຮັດຕູບ ແລ້ວກໍເປັນບ່ອນທີ່ວ່າພັກເຊົາ. ໂອ້ ລົມພັດມາໃນຈຸດນີ້ກໍຄ່ອນຂ້າງຈະແຮງກວ່າປົກກະຕິເລີຍ. ກໍມີປະມານເຈັດແປດຫຼັງເນາະ ທີ່ໃຫ້ບໍລິການນັກທ່ອງທ່ຽວທີ່ວ່າມາທ່ຽວ ແລ້ວກໍມາມີຈຸດທີ່ພັກເນາະ, ເປັນບ້ານພັກແຕ່ວ່າຕາກອາກາດ. ກໍຈະແນມເຫັນບັນດາເປັນບ້ານພູຫົວຊ້າງໝົດເລີຍ ແຖບບໍລິເວນແຖວນີ້. ຈະແນມເຫັນແຕ່ວ່າຕຶກອາຄານທີ່ວ່າມຸມສູງແບບນີ້. ໂອ້ ວິວງາມເນາະ. ສາຍໝອກເນາະ ເປັນໝອກ ແລ້ວໄຫຼມາເປັນສາຍເປັນສາຍເລີຍ. ນີ້ກໍຈະເປັນຕຶກອາຄານໃນ ເປັນຢູ່ແຖບບໍລິເວນເນາະ ແຄມທາງ. ຈຸດນີ້ກໍໄປເຫັນຈຸດທີ່ວ່າວິວເປັນຕົວເມືອງ ອີກທາງໜຶ່ງເຮົາກໍຈະແນມເຫັນ ທາງໜຶ່ງຈະແນມເຫັນແຕ່ວ່າເປັນທຳມະຊາດ ເປັນທົ່ງຫຍ້າຂຽວເລີຍເນາະ. ຈຸດນີ້ກໍຈະແນມເຫັນແບບຕຶກອາຄານແບບນີ້ເລີຍ. ໂອ້ ຄ່ອນຂ້າງຈະມີຝົນ ແລ້ວກໍພາຍຸພັດມາແຮງເນາະ, ຮຽກວ່າເປັນຂີ້ເຟືອປົກຄຸມເລີຍ. ຄ່ອນຂ້າງຈະໜາວ. ເບິ່ງແຕ່ລົມພັດເນາະທຸກຄົນເນາະ, ຢ່າວ່າເບິ່ງໃບໄມ້ ຢ່າວ່າປິວ ຖືວ່າແຮງເລີຍ, ຖືວ່າຢູ່ຈຸດສູງແບບນີ້ ອາກາດ ຫຼືວ່າພັດລົມຈະພັດມາແຮງ. ກໍຈະຈົບພຽງເທົ່ານີ້ເນາະທຸກຄົນເນາະ. ຕໍ່ໄປກໍຄຳວ່າສະບາຍເດີ, ຈົບຄລິບພຽງເທົ່ານີ້ ກໍພໍ້ກັນໃນຄລິບໜ້າ.